ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມບ່າຍພີ່ນ້ອງ ຍັງຢູ່ກັບທີມຊ່າງເນາະ. ສະຫຼຸບກໍຄືມຸງພີ່ນ້ອງມື້ນີ້ເນາະ ແຕ່ວ່າໄດ້ແກ້ທັງຫຼັງເລີຍ ບັດນີ້ໄດ້ມ້າງເບິດຫຼັງພີ່ນ້ອງ ເພາະວ່າຂາວໃສ່ຖີ່ໂພດ ເພາະວ່າອັນນີ້ມຸງກະເບື້ອງ ບໍ່ແມ່ນມຸງສັງກະສີເດ້. ຂາວເຂົາເຈົ້າໃສ່ຖີ່ເນາະ ຮອບກ່ອນ ບາດນີ້ຊ່າງທ້າວມາມຸງແລ້ວ ໄດ້ແກ້ໃໝ່ ໄດ້ຖອດຂາວອອກເບິດເລີຍ ເຫັນບໍ່ພີ່ນ້ອງ ຖອດອອກເບິດແຜງ ແກ້ໃໝ່ ໄດ້ແກ້ໃໝ່ ໄດ້ມ້າງຂາວອອກໃໝ່ ຕອກໃໝ່ ມຸງຫຼັງຄາໃໝ່ ເບິດເລີຍເນາະ ເບິດຫຼັງ. ເສຍເວລາເຂົ້າໄປອີກພີ່ນ້ອງ ພໍຊ່າງທ້າວລາວມາມຸງແລ້ວມັນບໍ່ເຂົ້າກັບກະເບື້ອງເນາະ ມັນບໍ່ເຂົ້າກັບກະເບື້ອງ. ອັນນີ້ຂ້າງນີ້ລາວແກ້ລາວມຸງຮຽບຮ້ອຍແລ້ວ ກໍແລ້ວໄປຂ້າງ ຄັນແມ່ນລາວມຸງແລ້ວມາຮອດພີ້ແລ້ວເດ້ ເກືອບແລ້ວແລ້ວໄດ໋ເຮືອນ ຄັນແມ່ນວ່າບໍ່ໄດ້ຍາກອັນແກ້ຂາວນີ້ເນາະ ເພາະວ່າຂາວນີ້ມັນຖອດຍາກ ເພາະເຮົາຕອກຕະປູເດ້. ເອົາ ພຸ້ນແຫຼະ ຢູ່ຕູ້ພຸ້ນແລ້ວ ໃກ້ແລ້ວແຫຼະພີ່ນ້ອງ ຍັງອີກບໍ່ຫຼາຍປານໃດຂັ້ນຕອນເນາະ. ຊ່າງເພິ່ນວ່າຢາກມຸງ ເວລາແອ້ມມັນຈັ່ງແອ້ມງ່າຍເນາະ ມຸງແລ້ວແລ້ວກໍແອ້ມບັດນີ້ ຈັ່ງບໍ່ຢ້ານຝົນຫັ້ນນະ ຝົນຕົກມາກໍພໍໄດ້ມີບ່ອນຢູ່ບ່ອນຊົນເນາະ ຢູ່ລຸ່ມຢູ່ເທິງຈັ່ງຊີ້ນະ ເວລາຝົນຕົກ ເພາະຍາມນີ້ເປັນຍາມຝົນເນາະ. ຕອນນີ້ກໍຊ່າງນູນ ເຂົາເຈົ້າມາຫ້າຄົນຄືເກົ່າພີ່ນ້ອງ ຊ່າງແປນະ ເພິ່ນໄຖນາ ເພິ່ນໄຖນາຕຽມຊິຫວ່ານກ້າເນາະ ກໍເລີຍວ່າມາແຕ່ຫ້າຄົນພີ່ນ້ອງ. ໂອ້ ຊ່າງລ້ານຢູ່ເທິງ ດຽວຊິພາຂຶ້ນມຸມສູງພີ່ນ້ອງ. ກະເບື້ອງເຂົາເຈົ້າກໍຂົນຂຶ້ນຮຽບຮ້ອຍແລ້ວເດ້ເນາະ. ຢູ່ລຸ່ມນີ້ເຢັນສະບາຍແຮງເນາະ ຢູ່ລຸ່ມນັ່ງຫຼິ້ນກັນຢູ່ສະບາຍພີ່ນ້ອງ. ຫຼັກລ້ານ ໃຄແຕ່ຊ່າງເຮົາ ເຂົາເຈົ້າມີຫຼັກລ້ານ ແລ້ວກໍເລີຍວ່າຂຶ້ນງ່າຍລົງງ່າຍພີ່ນ້ອງ ຂຶ້ນສູງລົງສູງໄດ້ເນາະ. ບັດເຂົາເຈົ້າຢາກຍ່າງນີ້ ເຂົາເຈົ້າກໍເອົາໄມ້ມາກາດນີ້ ກໍຍ່າງຕີເລີຍສະບາຍ. ຄັນຕີເພດານ ເຂົາເຈົ້າກໍຈະຍ່າງຕີໂລດສະບາຍເນາະ. ອັນນີ້ເປັນມຸມຂ້າງບົນພີ່ນ້ອງເນາະ ໄດ້ແກ້ໃໝ່ເບິດເລີຍ ເຫັນບໍ່ນີ້ ເຂົາເຈົ້າມ້າງ ເພາະວ່າມຸງກະເບື້ອງຊ່າງທ້າວລາວວ່າມັນຕ້ອງ ຄວາມຫ່າງຂອງຂາວ ຄວາມຫ່າງຂອງຂາວມັນນີ້ ມັນຕ້ອງພໍດີກັບລັອກນີ້ ລັອກກະເບື້ອງເນາະ ຄວາມຫ່າງ. ແຕ່ວ່າຮອບກ່ອນເຂົາເຈົ້າໃສ່ຖີ່ໂພດ ຄືມຸງສັງກະສີ ມຸງສັງກະສີນະໃສ່ຂາວຖີ່ພີ່ນ້ອງ. ບໍ່ ຫາກະຮູ້ນີ້ແຫຼະ ບໍ່ຈັກຄືກັນວ່າຊະເນາະ. ບໍ່ເຄີຍມຸງກະເບື້ອງຈັກເທື່ອບໍ່ ກະບໍ່ເຄີຍເຫັນຊ່າງເຂົາເຈົ້າມຸງກະເບື້ອງຈັກເທື່ອຄືກັນ. ອັນນີ້ມຸມຂ້າງບົນຈ້າ ນີ້ກະເບື້ອງເຮົາ ກະເບື້ອງກະເລືອກເອົາແຕ່ໂຕດີພີ່ນ້ອງ ໂຕບໍ່ດີກະຕັດອອກເນາະ ຕັດເອົາ ພໍໄດ້ຊື້ຕື່ມນະນະ. ກະເບື້ອງເຮົາກະເລືອກເອົາແຕ່ແຜ່ນດີໆ ໂຕແຕກກະບໍ່ເອົາເນາະ. ກໍກະເບື້ອງມັນກໍຍັງໃໝ່ຢູ່ເດ້ພີ່ນ້ອງ ເພາະເຮືອນເຮົາກໍບໍ່ກີ່ປີນີ້ ແຕ່ວ່າເຮົາມ້າງໃໝ່. ຫຼາຍຄົນວ່າມັນຢ້ານມັນເປັນຮູ ມັນມີ ເຂົາບໍ່ໄດ້ຍິງນັອດພີ່ນ້ອງ ເຂົາໃສ່ກິບລັອກເອົາຊື່ໆ ລັອກກົ້ນມັນ ລັອກຈັບໄວ້ຊື່ໆເດ້ ບໍ່ໄດ້ຍິງນັອດຍຶດຄືສັງກະສີ. ສະບາຍດີຊ່າງທ້າວ. ສະບາຍດີ. ເປັນຈັ່ງໃດ ລົງຄລິບແລ້ວບໍ່ ມື້ວານນີ້ຂ້ອຍຖ່າຍໃຫ້? ລົງແລ້ວ ລົງແລ້ວ. ເປັນຈັ່ງໃດວິວ? ວິວ ໂອເຄຢູ່ບໍ່? ລົງແລ້ວ ຍັງບໍ່ທັນໄດ້ເຂົ້າໄປເບິ່ງ ເຈົ້າຂອງຍັງບໍ່ທັນໄດ້ເຂົ້າໄປ. ຊ່າງທ້າວເພິ່ນກະເຮັດຊ່ອງ ມີຊ່ອງຢູທູບເປັນຂອງເຈົ້າຂອງພີ່ນ້ອງ. ຊື່ຊ່ອງອັນຊ່າງທ້າວລິມໂຂງ. ສະຫຼຸບໄດ້ມ້າງເບິດ. ແມ່ນຄວາມຊ່າງທ້າວອີ່ຫຼີ. ຝາກໄປຕິດຕາມ ໄປກົດໄລກົດແຊໃຫ້ເພິ່ນແດ່ເດີພີ່ນ້ອງ ຊ່ອງຊ່າງທ້າວລິມໂຂງເນາະ ເປີດໃໝ່. ຊາຍແດນຝັ່ງຂອງເດີພີ່ນ້ອງເດີ ຊ່າງທ້າວຄົນລິມໂຂງ ຊາຍແດນຝັ່ງຂອງ. ເຂົ້າໄປຕິດຕາມ ໄປຄອມເມັນ ກົດໄລ ບໍ່ແມ່ນກົດໄລ ກົດໄລ ໄປກົດໄລ. ເມົາແລ້ວ ເມົາແດດແລ້ວຈ້າ. ໂອ້ຍ ຕາຍແລ້ວຊ່າງຂ້ອຍ. ບໍ່ແມ່ນກົດໄລເດີພີ່ນ້ອງ ເຂົ້າໄປກົດໄລ ກົດແຊ ເປັນກຳລັງໃຈໃຫ້ກັນພີ່ນ້ອງເອີຍ. ຊີວິດຊ່າງເປັນຈັ່ງຊີ້ແຫຼະພີ່ນ້ອງ ຫາເຊົ້າກິນຄ່ຳ ບາງວັນກໍຫາກິນມື້ນີ້ໝົດແຕ່ມື້ວານນີ້ພີ່ນ້ອງ. ໄປເຊັນມາກິນກ່ອນ. ຂ້ອຍກໍຫາມື້ນີ້ກິນມື້ທ່ຽງ ຫາຕອນເຊົ້າກິນຕອນທ່ຽງ ຫາຕອນທ່ຽງກິນຕອນແລງ. ແມ່ນ ກັບ ຍັບລົງອີກ ແລ້ວກໍແປງຂາວ. ຊົງເກົ່າຢູ່ ແຕ່ວ່າໃຫ້ມັນລົງຕ່ຳກວ່ານີ້ໜ້ອຍໜຶ່ງ ມັນໝ່ອງກະເບື້ອງມັນຕໍ່ກັນນີ້ນະ ມັນກໍບໍ່ຊົນກັນໂລດ ດຽວນີ້ມັນເປັນໄປບໍ່ໄດ້. ມັນຕ້ອງໃຫ້ມັນເປັນ ກໍເອົາລົງ ເອົາລົງອີກໜ້ອຍໜຶ່ງ. ຂ້ອຍແກ້ໝົດຫຼັງນີ້ງານຈັດ. ອັນນີ້ລາວກໍແກ້ໃໝ່ນີ້ ຂາວນີ້ລາວກໍແກ້ໃໝ່ເຮີ້ຍ ເພາະວ່າເຂົາໃສ່ຂາວຖີ່ໂພດ. ໃຈແລ້ວ ກອງໃສ ຍັງຂີ້ເດ້ນີ້ກະເບື້ອງ. ໃສ ເອົາ ບາດແລ້ວແຜ່ນ. ອໍ ແຜ່ນມັນຊິທັບອີກທີ. ໃຊ້ຕົວນັ້ນຢາແລ້ວເທິງ ແມ່ນ ຢາແລ້ວເທິງ. ປົບໃຜປົບມັນລະ. ປົບໃຜປົບມັນ ກໍຂ້ອຍກໍຊິປົບລົງໄປຫາເຈົ້າ ໄປແກ້ເອົາຮອດເຮືອນ. ຂ້ອຍເຫັນເຮືອນເຈົ້າລະໃດ ເຈົ້າລົງຄລິບນັ້ນ. ຍ້າຍເຮືອນໜີແລ້ວຂ້ອຍກໍໄດ້. ໂອ້ຍ ເຈົ້າຊິຍ້າຍໄປໃສ? ຊື້ສີມາທາເດີ ເຈົ້າ. ຊື້ສີມາທາເຮືອນບໍ? ປ່ຽນສີໃໝ່ເດ້. ສະຫຼຸບໄດ້ແກ້ເນາະ ແກ້ແລ້ວໄດ້ຕັດອັນນີ້ອີກບໍ? ຍັບອັນນີ້ຂຶ້ນບໍ? ໄດ້ຍັບຂະໜາດລົງ. ຫຶ? ຍັບລົງ. ອັນນີ້ໄດ້ສະຍັບຂຶ້ນຢູ່. ຕົວນີ້ບໍ່ໄດ້ຍັບ. ອໍ ເພາະວ່າຢາກໃຫ້ມັນສູງ ຕົວນີ້ໃຫ້ມັນຄ່ອຍໄປ. ອໍ ໂອເຄ ໂອເຄ ເອົາລົງອີກໜ້ອຍໜຶ່ງຫັ້ນນະ. ແມ່ນ ເພາະວ່າມັນແຫຼະ ຖ່າຍທາງລຸ່ມຂຶ້ນມາແລ້ວມັນຄືມັນ ແມ່ນ ເຮົາແນມດ້ວຍຕາເປົ່າເຮົາແລ້ວມັນຈະຄືເນາະ. ບາກ ເອົາລົງກ່ອນແລ້ວຍັງບາກ. ມັນບໍ່ໄດ້ລົງ ຄືແນວນັ້ນຕະປູຢູ່ເດ້ ມັນຊິໄດ້ເອົາລົງມາລຸ່ມພີ້. ເຮັດສ້າງປຸ ຫຳຍັງເຫຼືອມ ກໍເລີຍກຳລັງດີ. ເຮັດ ໃຊ້ພານກໍໄດ້. ເຈັບແອວ ພີ່ນ້ອງເອີຍ ເຈັບແອວ. ເຈັບແອວອີກແລ້ວ. ໂອ້ ຈັກເຖິງປານໃດຈັ່ງຊິເຊົາແອວ. ນອນນຳເມຍບໍ່ເຫັນຈົ່ມເຈັບແອວ. ໂອ້ຍ ນອນກໍນອນຊື່ໆ ປິ່ນຫຼັງໃສ່ກັນ ບໍ່ເຈັບເລີຍເນາະ. ນອນກັບເມຍກໍສ່ຳນອນກັບສ່ຽວ ນອນນຳກັນຊື່ ໆ ບໍ່ໄດ້ເຕັ້ນ ນອນລົມກັນຊື່ ແກ້ພີ່ນ້ອງ ໄດ້ແກ້ໃໝ່ ປັບຊາຍລົງອີກໜ້ອຍໜຶ່ງ ປັບຊາຍຄາລົງອີກໜ້ອຍໜຶ່ງ. ມຸງມືໜຶ່ງ ເພາະວ່າສ້າງຂ່າວແລ້ວຢ້ານມັນຮົ່ວນະ ກໍເລີຍແກ້ ເພາະວ່າເຮົາກໍເບິ່ງໄປນຳ ເບິ່ງໄປນຳ ແກ້ໄປນຳຫັ້ນເດ້ພີ່ນ້ອງ. ສ້າງຂ່າວລາວກໍບອກຢູ່ວ່າ ສົມມຸດວ່າມັນບໍ່ເປັນ ມັນເປັນຕາຮົ່ວ ລາວກໍຊິປັບລົງຈັ່ງຊີ້ນະ. ແລ້ວແຕ່ຊ່າງພີ່ນ້ອງ ຊ່າງຄິດວ່າຢູ່ກໍຢູ່ເນາະ ເຮົາກໍບໍ່ແມ່ນຊິວ່າດື້ດ້ານເອົາແບບຊົງນີ້ ຊົງນີ້ ຊົງນີ້ນະ ແລ້ວແຕ່ຊ່າງເພິ່ນພິຈາລະນາທີວ່າມັນໄປໄດ້ບໍ່. ແມ່ນ ກັນໄວ້ເນາະ. ແປ້ນໄມ້ຈິກເດີ ຢຽບລະວັງເດີ. ຂ້ອຍກໍແລ້ວແຕ່ຊ່າງພີ່ນ້ອງ ສົມມຸດວ່າເຮົາຄິດວ່າແບບນີ້ມັນໄດ້ ຊ່າງວ່າບໍ່ໄດ້ກໍແກ້ນຳກັນໄປ ເບິ່ງນຳກັນໄປຫັ້ນແຫຼະພີ່ນ້ອງ ເວົ້າງ່າຍຊະ. ເອົາມາພາດທາງນີ້ ພາດທາງຫົວເສົານີ້. ເລື່ອຍເຮົາຕັດ ຊິໄລ່ ໄລ່ອອກນອກ ເອີ ປູກຍານໆໄດ້ລະ ຜັກກະທົບ ເຈົ້ານ້ຳແຂງ ນ້ຳແຂງເປື່ອຍເບິດປະຈັກ ປູກຜັກທົບເດີ ຖອກນ້ຳໃສ່ ຖອກນ້ຳໃສ່ ມັນບໍ່ມີກະຕິກໃສ່ ກໍເລີຍໃສ່ນ້ຳໄປເລີຍ. ດຽວຖ້າດູລໍຜົນງານເນາະພີ່ນ້ອງ ວັນນີ້ມຸງຫຼັງຄາ ເອີ ດຶງຈອງໄວ້ຫັ້ນ ອັນໂຕແອ້ມ ໂຕແອ້ມປິດນີ້ເດ້ ຊ່າງລ້ານ ເອີຍ ເຂົາແອ້ມນີ້ ເຂົາຕີອັດສອງດ້ານບໍ່? ແປ້ນ ບໍ່ໄດ້ ຂ້າງດຽວ ຂ້າງດຽວບໍ່? ກັ້ນຫ້ອງ ຄັນຢາກ ເຈົ້າເລືອກເອົາ ຊິເອົາຂ້າງໃດກໍໄດ້ ຂ້າງດຽວກໍໄດ້ ສອງດ້ານນີ້ແພງ ໂອ້ຍ ມັນຊິເປືອງ ອໍ ເອີ ກໍແພງແຫຼະ ເອີ ກໍແພງຢູ່ ມັນເປືອງເດ້ ເປືອງ ເປືອງໄມ້ ເປືອງໄມ້ ເປັນໄດ້ແຕ່ຂ້າງດຽວ ໂອ້ຍ ອັນຜູ້ສອງທົບນັ້ນກໍໄດ້ ຖ້າບໍ່ຢ້ານເປືອງກໍ ນັ້ນກໍໄດ້ ອໍ ງາມໝົດສອງຫ້ອງເດ້ ແຕ່ມັນງາມຫ້ອງໜຶ່ງເດ້ ເກົ່າເດ້ ມັນກໍ ເອົາມາອີກອັນໜຶ່ງ ມາບອກ ມັນກໍເປັນຊ່ອງຄືກັນ ແມ່ນໆ ໂອ້ຍ ຊິລຽບໄດ້ຂ້າງດຽວນີ້ ໃຫ້ມັນລຽບແຕ່ຂ້າງດຽວ ແລ້ວເວລາເຮົາຍັງບໍ່ໄປເປີຫຍັງໃສ່ເນາະ ແມ່ນໆ ເຂົາເຈົ້າຕິດນີ້ກໍຕ້ອງໄດ້ເຮັດເພດານ ເອີ ເພດານຫ້ອງມັນນີ້ເດ້ ແມ່ນ ບໍ່ຍາກ ເປັນແຜ່ນ ເປັນແຜ່ນມາໃສ່ໂລດເນາະ ເອີ ແຜ່ນຢິບຊ້ຳ ເຈົ້າດຸເຈົ້າເຮັດເອງກໍໄດ້ ໂອ້ຍ ບໍ່ຍາກ ມັນບໍ່ແມ່ນຊິດຸຊື່ໆເດີຊ່າງລ້ານ ເຈົ້າຕ້ອງມີອຸປະກອນ ເຈົ້າຕ້ອງອັນນີ້ ບໍ່ແມ່ນເວົ້າເດ້ພີ່ນ້ອງ ໃຜເຮັດນັ້ນເຮັດນີ້ເປັນກໍບໍ່ມີອຸປະກອນນີ້ແລ້ວໂລດ ເຮັດຍາກ ຕ້ອງມີເຄື່ອງໄມ້ເຄື່ອງມື ຄືຊ່າງເຂົາເຈົ້າມີເຄື່ອງໄມ້ເຄື່ອງມືແລ້ວ ເຮັດຫຍັງກໍງ່າຍ. ຄືບອຍເທພື້ນຢູ່ເຮືອນ ຈົນຢາກຕາຍ ບໍ່ມີເຄື່ອງມື. ເຢັນໄດ໋ພີ່ນ້ອງ ມຸງກະເບື້ອງນີ້ເຢັນໄດ໋ ສຽງຝົນຕົກກໍບໍ່ດັງ ຝົນຕົກກໍສຽງບໍ່ດັງ ແລ້ວກໍເກັບສຽງໄດ້ດີເນາະ ອາກາດກໍເຢັນ ມຸງກະເບື້ອງນີ້ ເຢັນຄືເຮົາມຸງຫຍ້າເລີຍເນາະ ມັນບໍ່ຮ້ອນ ກໍເລີຍເລືອກທີ່ຊິມຸງກະເບື້ອງນີ້ພີ່ນ້ອງ ແລ້ວກໍປະຢັດຕົ້ນທຶນເຮົາພ້ອມເນາະ ເພາະເຮົາມີກະເບື້ອງເກົ່າຢູ່ແລ້ວເນາະ. ບອຍມຸງສັງກະສີແລ້ວຮູ້ສຶກມັນສຽງດັງ ນອນບໍ່ຄັກ ຄືສອງຊັ້ນນີ້ແຮງເຕັກສູງຕ່ຳໆ ຫຼັງຄາຕ່ຳໆນີ້ດັງແຮງເລີຍເດ້. ເຈົ້າ ເຮົາຊິຍົວລົງພີ່ນ້ອງ. ຊິຍົວລົງແກະໃໝ່. ເອີ ຕອກຕະປູລົງ. ເອີ ລົງຕ່ຳ ເອົາໃສ່ຫົວໂດດ ບໍ່ມີຫົວ ຫົວແລ້ວ ຄ້ອນຂ້ອຍຊິນຳ ມັນຕ່ຳໂພດ ຫົວຂ້ອຍຊິຕ່ຳ ຫົວຂ້ອຍຕ່ຳ ມັນກໍຫົວໂລດແລ້ວນະ. ງານແກະນີ້ກໍຊິຍາກພີ່ນ້ອງ ບໍ່ຄືງານເຮັດເດ້ ເຮັດແລ້ວນີ້ກໍແລ້ວ ແລ້ວກໍງ່າຍ ອັນນີ້ມ້າງເຮັດໃໝ່ນີ້ຍາກ. ພີ່ນ້ອງ ເຫັນບໍ່ຜູ້ໃດອັນນັ້ນນະ ບ່າວວົງມາແລ້ວ ຜູ້ບ່າວອຳມາລາ ສ່ຽວເພິ່ນ ສ່ຽວອຳມາລາມາແລ້ວ. ຕອນນີ້ເຮົາຍັງຢູ່ໃນງານແກະພີ່ນ້ອງ ຄັນແມ່ນມຸງເລີຍກໍປານນີ້ຢາກແລ້ວແຫຼະ ແຕ່ວ່າຍັງຂາດແກະນີ້ແຫຼະ ແກະຫົວເສົາຕັດລົງເນາະ ຕັດລົງອີກ ໃຫ້ມັນສັ້ນກວ່ານີ້ໜ້ອຍໜຶ່ງເດ້ ເຫັນບໍ່ ອັນນີ້ກໍສັ້ນກວ່າເກົ່າ. ຊ່າງທ້າວຕັດລົງອີກໜ້ອຍໜຶ່ງ ຕັດລົງຈັກເຊັນ? 15 ເຊັນຈາກເກົ່າ ຕັດລົງ 15 ເຊັນພີ່ນ້ອງ. ສະຫຼຸບໄດ້ແກ້ເບິດຫຼັງມ້າງຂາວ ອັນນີ້ ໂຕນີ້ໄດ້ຕັດ ໂຕນັ້ນນະໄດ້ແກ້ຂາວອອກເບິດເລີຍ ໄດ້ແກ້ໃໝ່ ປະມານນີ້ພີ່ນ້ອງ. ບໍ່ໄດ້ແກ້ແຕ່ຫຼັງຄາພີ່ນ້ອງ ບໍ່ໄດ້ແກ້ແຕ່ຫຼັງຄາ ອັນນີ້ກໍໄດ້ແກ້ໃຫ້ເພິ່ນຄືກັນ. ໂອ້ຍ ເກັບຂອງເກົ່າມາງັດ. ຂ້ອຍແກ້ໃຫ້ເພິ່ນຄືກັນ. ຂ້ອຍຊື້ມາໄວ້ແລ້ວ ແຕ່ບໍ່ທັນໄດ້ບອກເພິ່ນ ເພິ່ນຄິດວ່າມາແລ້ວຊິບອກ ເພິ່ນວ່າໃສ່ມຸງຫຼັງຄາຮຽບຮ້ອຍແລ້ວ ໄປດັດເອົາຕົວເກົ່າ. ທີມງານມາດຕະຖານ. ຄັນຮູ້ແນວນີ້ກໍບໍ່ຊື້ມາແລ້ວ ໃຫ້ດັດເອົາ ປະຢັດຕົ້ນທຶນ. ທຸບແມ່ນວ່າທຸບໜັງເຂັມ. ທຸບເອົາອັນໃດ? ທຸບເອົານີ້ ບິດໄປບິດມາ ທຸບໜັງເຂັມ. ດຽວ. ໂອ້ຍ ແມ່ນຢູ່ ຂ້ອຍບໍ່ຈື່ມື້ນະ ເຈົ້າແກ່ມາເປັນເຮືອນບ້ານ. ແມ່ນ ເຈົ້າບໍ່ຈື່ບໍ່? ຂ້ອຍຊື້ມາຕັ້ງແຕ່ພຸ້ນແລ້ວ ພວກຊື້ມາຕຽມໄວ້ເຈົ້າພໍແຮງ. ເຈົ້າແກ່ມາໃນລົດ. ຊື້ນັອດ ຊື້ອີ່ຫຍັງ ກັບຊິລິໂຄນຫັ້ນເດ້ ຕົວເຮົາເວົ້າກັນວ່າສີດຢາຫັ້ນເດ້. ຂ້ອຍຊື້ມາເບິດ ແຕ່ວ່າຂ້ອຍເອົາເຂົ້າໄປໃສ່ໃນບ້ານເດ້ ມື້ຢານະ ສອງຫຼອດ ຊື້ມາສີ່ຫຼອດ. ນັ້ນແຫຼະ ຕະກີ້ຊື້ມາສີ່ຫຼອດ ແລ້ວເອົາເຂົ້າເມືອຢາໃນເຮືອນເດ້ ຊື້ມາຕຽມໄວ້ຕັ້ງແຕ່ພຸ້ນລະພີ່ນ້ອງ. ເຫຼືອໃສ່ຊີຍົວ ແລ້ວກະໃສ່ຂາວ ແລ້ວຈັ່ງຊິໄດ້ມຸງພີ່ນ້ອງເນາະ. ຕັດລົງໄປອີກ 15 ເຊັນ ປະມານສູງປະມານເກືອບເລີຍຫົວໜ້ອຍໜຶ່ງ. ພໍດີແຫຼະ ມັນຈັ່ງບໍ່ສາດເນາະ ດີກັບຂອງເກົ່າ. ແກ້ໃໝ່ ຂາວກໍເຂົາເຈົ້າໃສ່ຖີ່ໂພດ ສ້າງທ້າວລາວຫຍັບໃຫ້ມັນພໍດີກັບຫົວສົ້ນກະເບື້ອງ. ອັນນີ້ກໍຍັງຊິໄດ້ມ້າງອີກຢູ່ ໂຕນີ້ກໍມັນສູງໂພດເດ້ ມັນບໍ່ແມ່ນສັງກະສີ ກໍຕ້ອງໄດ້ຫຍັບລົງມາອີກ. ຄ່ອຍແກ້ໄປທີລະໜ້ອຍພີ່ນ້ອງ ງານແກ້ກໍຊິໃຊ້ເວລາແດ່ໜ້ອຍໜຶ່ງເນາະ. ຢູ່ມຸມສູງເດ້ ນີ້ມຸມສູງພີ່ນ້ອງ ແນມເບິ່ງ ບັນຍາກາດດີ. ທາງນີ້ກໍຊິເປັນເຮືອນພໍ່ເຖົ້າເລີນ ບ້ານພໍ່ໃຫຍ່ເລີນ. ທາງພີ້ກໍຊິເປັນຖຽງເຈ້ແຫຼ້. ເບິ່ງມຸມສູງນີ້ງາມໆ ພີ່ນ້ອງ. ອັນນີ້ຕູບໂມເດີນຂ້ອຍ. ທາງພຸ້ນເປັນຖຽງພໍ່ເຖົ້າຂາຍແມັດຕາລີ ທາງນີ້ກະຕູບແມ່ໃຫຍ່ອຳມາລາພີ່ນ້ອງ ເຫັນບໍ່? ປະມານນີ້ເນາະ ມຸມສູງ. ມັນແປນຈັ່ງຊິວ່າງເຂົາເບິ່ງນີ້ ບາດນີ້ເຮົາມາເຮັດອະທິບາຍວ່າ ເຮັດແນວນັ້ນແຫຼະ ງາມ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີພີ່ນ້ອງເນາະ. ພໍ້ກັນຄລິບໜ້າ ໄປແລ້ວ ສະບາຍດີ. ລໍຕິດຕາມເບິ່ງຕອນມຸງພີ່ນ້ອງເນາະ ໜ້າຊິໄດ້ມຸງຊ່ວງປະມານ 3-4 ໂມງນີ້ແຫຼະເນາະ.